ເມືອງຫົງສາ ແຂວງໄຊຍະບູລີ ຈັດພິທີທຳລາຍສິນຄ້າໝົດອາຍຸເສື່ອມຄຸນນະພາບ ຢູ່ທີ່ຫ້ອງການອຸດສາຫະກຳການຄ້າຂອງເມືອງຫົງສາ. ວັນທີ 10 ເມສາ 2025 ເມືອງຫົງສາ ແຂວງໄຊຍະບູລີ ໄດ້ຈັດພິທີທຳລາຍສິນຄ້າໝົດອາຍຸເສື່ອມຄຸນນະພາບຂຶ້ນ ຢູ່ທີ່ຫ້ອງການອຸດສາຫະກຳການຄ້າເມືອງ ໂດຍການເຂົ້າຮ່ວມຂອງທ່ານ ອ່ອນຈັນ ບຸນຍາວົງ ຮອງເຈົ້າເມືອງເມືອງຫົງສາ, ຜູ້ຊີ້ນຳວຽກງານເສດຖະກິດການເມືອງ, ມີພາກສ່ວນທີ່ກ່ຽວຂ້ອງຂັ້ນເມືອງ ແລະ ຕາງໜ້ານັກທຸລະກິດຜູ້ປະກອບການພາຍໃນເມືອງເຂົ້າຮ່ວມ. ທ່ານ ສົມຄວນ ສຸດທະວົງສາ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ ໄດ້ໃຫ້ຮູ້ວ່າ ໂດຍປະຕິບັດຕາມຂໍ້ຕົກລົງຂອງເຈົ້າເມືອງເມືອງຫົງສາ ສະບັບເລກທີ 243/ຈມ ຫສ ລົງວັນທີ 31 ມີນາ 2025 ແລະ ແຜນວຽກຈຸດສຸມປະຈຳປີ 2025 ຫ້ອງການອຸດສາຫະກຳການຄ້າເມືອງ ຈຶ່ງໄດ້ສົມທົບກັບກຳມະການກວດກາຄຸນນະພາບສິນຄ້າ, ສິນຄ້າຜິດລະບຽບ ແລະ ສິນຄ້າເກີດຫ້າມຂັ້ນເມືອງ ລົງກວດກາສິນຄ້າໝົດອາຍຸເສື່ອມຄຸນນະພາບຢູ່ພາຍໃນເມືອງ, ໂດຍສະເພາະແມ່ນບັນດາຮ້ານຄ້າຕ່າງໆໃນທ້ອງຕະຫຼາດ ແລະ ໃນເທດສະບານເມືອງ. ການລົງກວດກາຄັ້ງນີ້ແມ່ນໄດ້ເລີ່ມແຕ່ວັນທີ 1 ຫາ 8 ເມສາ 2025 ທາງຄະນະກຳມະການໄດ້ລົງກວດກາຮ້ານຄ້າຂາຍເຄື່ອງທົ່ວໄປ, ຮ້ານມິນິມາດ, ຮ້ານອາຫານແຊ່ແຂງ, ຮ້ານຂາຍເຄື່ອງຢູ່ໃນໂຮງຮຽນປະຖົມມັດທະຍົມສົມບູນ, ຮ້ານຂາຍເຄື່ອງສັງຄະທານ ແລະ ກະຕ່າຂອງຂວັນໄດ້ທັງໝົດ 102 ຮ້ານ. ໃນນີ້ ຮ້ານຂາຍເຄື່ອງສົ່ງຫົກຮ້ານ, ຮ້ານມິນິມາດສາມຮ້ານ, ຮ້ານຂາຍເຄື່ອງຍ່ອຍທົ່ວໄປ 93 ຮ້ານ, ສາມາດກວດພົບເຫັນສິນຄ້າໝົດອາຍຸ, ສິນຄ້າຜິດລະບຽບ ແລະ ສິນຄ້າເກີດຫ້າມທັງໝົດ 65 ລາຍການ, ໂດຍສະເພາະແມ່ນສິນຄ້າປະເພດເຂົ້າໜົມ, ໝີ່ສຳເລັດຮູບ, ເຄື່ອງສຳອາງ, ເຄື່ອງປັບປຸງ, ເຄື່ອງປຸງແຕ່ງ ແລະ ເຄື່ອງດື່ມປະເພດຕ່າງໆ, ເຊິ່ງລວມມູນຄ່າ 6 ລ້ານກວ່າກີບ, ເພື່ອເປັນການປະຕິບັດໃຫ້ຖືກຕ້ອງ ແລະ ສອດຄ່ອງຕາມລະບຽບການ, ທັງຮັບປະກັນຕໍ່ຜົນໄດ້ຮັບ. ທາງຄະນະກຳມະການໄດ້ຄົ້ນຄວ້າ, ປຶກສາຫາລືເຫັນດີເປັນເອກະພາບປັບໃໝຜູ້ປະກອບການທີ່ບໍ່ເອົາໃຈໃສ່ກວດກາເບິ່ງສິນຄ້າພາຍໃນຮ້ານຂອງຕົນເອງ, ສວຍໂອກາດຂາຍສິນຄ້າເສື່ອມຄຸນນະພາບໃຫ້ຜູ້ບໍລິໂພກ, ເຊິ່ງເປັນຜົນກະທົບຕໍ່ສຸຂະພາບທາງກາຍ ແລະ ຈິດໃຈໂດຍກົງທາງອ້ອມ, ໂດຍສະເພາະແມ່ນຮ້ານທີ່ໄດ້ລົງກວດກາພົບເຫັນຫຼາຍຄັ້ງ, ທັງໄດ້ເຮັດບົດບັນທຶກ ແລະ ໄດ້ສຶກສາອົບຮົມກ່າວເຕືອນຜ່ານມາແລ້ວ. ຄະນະກຳມະການໄດ້ປັບໃໝເຈົ້າຂອງຮ້ານຕົວຈິງຈຳນວນຫົກຮ້ານ ມູນຄ່າ 1 ລ້ານກວ່າກີບ. ສຳລັບຮ້ານທີ່ເປີດໃໝ່, ຖ້າກວດພົບເຫັນເຄື່ອງໝົດອາຍຸ, ແຕ່ຖ້າມີມູນຄ່າໜ້ອຍ, ທາງຄະນະກຳມະການແມ່ນໄດ້ສຶກສາອົບຮົມ ແລະ ແນະນຳໃຫ້ເຈົ້າຂອງຮ້ານເຂົ້າໃຈຕໍ່ພາລະບົດບາດວຽກງານດັ່ງກ່າວ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ພ້ອມກັນທຳລາຍສິນຄ້າດັ່ງກ່າວ.